ໂອເຄ ສະບາຍດີທຸກຄົນເນາະ, ເຊິ່ງມື້ນີ້ກໍຈະມາຕໍ່ໃນເລື່ອງຂອງການຂຽນແອັບ Android ເຊື່ອມຕໍ່ກັບ Firebase ເນາະ. ແລະ ໃນຄລິບວິດີໂອທີ່ແລ້ວນີ້ ເຮົາກໍສາມາດດຶງເອົາຂໍ້ມູນຫຼາຍໆຄີມາສະແດງຢູ່ໜ້າຈໍແອັບຂອງເຮົາລະ, ບວກກັບເຮົາສາມາດແອັດຂໍ້ມູນຂຶ້ນໄປເກັບຢູ່ໃນຖານຂໍ້ມູນ ຫຼື ທຳ database ຂອງເຈົ້າຕົວ Firebase ຮຽບຮ້ອຍລະ. ແຕ່ວ່າເລື່ອງການແອັດຂຶ້ນໄປກໍຍັງແອັດໄດ້ແຕ່ຄີດຽວເນາະ, ຢ່າງເຊັ່ນ ເວລາທີ່ກົດປຸ່ມ Data to Firebase ນີ້ ຕົວ address ຈະຂຶ້ນມາ. ແລ້ວໃນຄລິບວິດີໂອທີ່ແລ້ວກໍວ່າຈະມາຕໍ່ໃນເລື່ອງຂອງການດີໄຊເນາະ, ແຕ່ວ່າລືມໄປວ່າເຮົາຍັງບໍ່ແລ້ວເທື່ອ, ເພາະເຮົາຍັງເລື່ອງຂອງການອັບເດດຂໍ້ມູນລົງໃນຕົວ Firebase ເນາະ, ບວກກັບການລົບຂໍ້ມູນອອກຈາກຖານຂໍ້ມູນ ຫຼື ທຳ database ຂອງເຈົ້າຕົວ Firebase ເນາະ. ແລ້ວມື້ນີ້ກໍຈະພາທຸກຄົນມາຕໍ່ໃນເລື່ອງນີ້ ແລະ ໃນຄລິບວິດີໂອໜ້າຈຶ່ງຄ່ອຍມາວ່າເລື່ອງການດີໄຊເນາະ. ໂອເຄ ຕອນນີ້ກໍເຂົ້າໄປໃນ Android Studio ກັນເລີຍເນາະ. ແລ້ວມາທີ່ Android Studio ຂ້ອຍກໍຈະປ່ຽນສອງຕົວນີ້ເນາະ, ປ່ຽນຈາກ Text View ສອງຕົວນີ້ໄປເປັນ ປ່ຽນຈາກ Text View ໄປເປັນຕົວ Input ຂໍ້ມູນເຂົ້າໄປໄດ້ເນາະ, ຢ່າງເຊັ່ນຕົວ Edit Text Edit Text. ໂອເຄ ຂ້ອຍກໍຈະລົບຕົວນີ້ອອກໄປ, ລົບນີ້ອອກໄປ ແລ້ວກໍໄປຫາຕົວ Edit Text ມາກ່ອນເນາະ. ຕົວ Edit Text ຢູ່ໃນ Android Studio ເພິ່ນຈະຂຽນເປັນ plain ຂ້ອຍຈະເຊີນຫາເອົາເລີຍ ເປັນ plain text plain text ຕົວນີ້. ແລ້ວທີ່ດຶງເຂົ້າມາປັບ ກໍວາງໄວ້ໂລດໃນຈຸດທີ່ຕ້ອງການເນາະ, ວາງໄວ້ໃນຈຸດທີ່ຕ້ອງການເລີຍ. ເອົາມາຕົວທີສອງເນາະ, ມາຕົວທີສອງ. ໂອເຄ ແລ້ວອີກຕົວໜຶ່ງກໍເປັນຕົວ address ເນາະ, ຕົວ address ຂ້ອຍກໍຈະເອົາມາອີກຕົວ input ຂໍ້ມູນອີກໜຶ່ງຕົວ. ໂອເຄ ມີລັກສະນະເປັນແບບນີ້ນະ. ໂອເຄ ແລ້ວທັງສາມຕົວນີ້ຈະປ່ຽນ text size ເນາະ, text size text size ຈາກເປັນ 10 ໂອເຄ ເປັນ 20 SP ຊະ ເພື່ອໃຫ້ມັນໃຫຍ່ຂຶ້ນເນາະ, 20 SP ຂອບ. ແລ້ວທີນີ້ມາຕົວ text ຕົວທຳອິດນີ້ ຕັ້ງຊື່ເປັນ txt ຜູ້ໃດຈະຕັ້ງຊື່ແນວໃດກໍໄດ້ນະ, ແຕ່ຂ້ອຍຈະຕັ້ງເປັນ txt name ເນາະ. txt name ຂໍແປງໃໝ່ກ່ອນ txt name ເນາະ, ແລ້ວບ່ອນ text ນີ້ຂ້ອຍຈະລົບອອກ, ບໍ່ຕ້ອງການເອົາໄວ້ເນາະ, ຈະລົບອອກ. ທີນີ້ໃສ່ຕົວ placeholder ທີ່ເບລີໆຢູ່ທາງໃນນີ້ເປັນ name. ຕົວທີສອງກໍຈະຕັ້ງເປັນ txt age. txt age ແລ້ວຂໍ້ມູນທາງໃນກໍລົບອອກ, ຕັ້ງຕົວ placeholder ເບລີໆວ່າເປັນ age. ຕົວສຸດທ້າຍເນາະ ຕັ້ງເປັນ txt address address. ທີນີ້ກໍໃສ່ຕົວ placeholder ຫຼືວ່າ ຂໍ້ຄວາມເລເບວທາງໃນເປັນ address ເນາະ address ຂໍ້ມູນທາງໃນກໍລົບອອກ. ໂອເຄ ມາແປງບັດທອນຕົວນີ້ໃຫ້ມັນໂອເຄກ່ອນ. ທີນີ້ກໍໃຫ້ກັບໄປທີ່ຕົວໄຟລ໌ Java ເນາະ ມາທີ່ຕົວໄຟລ໌ Java ແລ້ວຕົວ text view ນີ້ຈະຕັ້ງຊື່ໄປເປັນ edit text ຊື່ຢູ່ໃນຕົວນີ້ຈະເປັນ plain text ເນາະ ແຕ່ວ່າຊະນິດຂໍ້ມູນຂອງມັນຈະເປັນ edit text edit text ແລ້ວມານີ້ກໍໃສ່ເປັນ edit text txt name txt age txt address. ໂອເຄ ເອົາມາກອງນີ້ ເພື່ອມາວາງໄວ້ນີ້ເລີຍ ທີ່ edit text by view by id txt name ເນາະ. ຕົວທີສອງກໍເປັນ txt age ນີ້ກໍເປັນ edit text by view by id txt age ແລ້ວຕົວທີສາມເປັນ txt address ເນາະ ເທົ່າກັບ edit text by view by id r dot id dot txt address. ໂອເຄ ທີນີ້ກໍຈະມາອະທິບາຍຕົວນີ້ໜ້ອຍໜຶ່ງກ່ອນເນາະ. ຕົວ edit text ນີ້ໝາຍຄວາມວ່າເປັນການ convert ຕົວ text plain ເນາະ ຕົວ plain text ທາງນີ້ ມາເປັນຊະນິດຂໍ້ມູນແບບ edit text ຂອງຕົວໄຟລ໌ Java. ສ່ວນຕົວ r dot id ນີ້ ຕົວ r ນີ້ເປັນຕົວກາງທີ່ສື່ສານລະຫວ່າງເຈົ້າຕົວໄຟລ໌ Java ນີ້ກັບຕົວໄຟລ໌ XML ເນາະ ເປັນຕົວທີ່ເຮັດໃຫ້ເຈົ້າຕົວໄຟລ໌ Java ນີ້ສາມາດໄປຮູ້ກັບຂໍ້ມູນຢູ່ຝັ່ງຂອງຕົວໄຟລ໌ XML ນີ້. ສ່ວນຕົວ dot id ນີ້ໝາຍຄວາມວ່າເຮົາເຂົ້າຫາຕົວ object ຢູ່ຝັ່ງ XML ນີ້ຜ່ານຕົວ id ຕົວນີ້ ຜ່ານຕົວ id ຕົວນີ້. ແລ້ວຊື່ຂອງຕົວ id ແມ່ນຈັ່ງໃດ ເຮົາກໍຂຽນໃສ່ເນາະ ຂຽນຕໍ່ຈາກຕົວ dot id ນີ້ dot ໄປ ຈະເປັນແບບນີ້ຊື່ໆ. ແລ້ວທີນີ້ກໍມາປ່ຽນນີ້ ໂອເຄ name age ປ່ຽນຈາກຕົວ lbl ນີ້ເປັນແບບນີ້ຊິນະ ກໍລົບຕົວນີ້ຖິ້ມໄປ. ແລ້ວຕອນນີ້ຍັງຕົວ address ເນາະ ຍັງຕົວ address ເປັນ address dot set text ໂອເຄ ແລ້ວຕົວ address ກໍຢູ່ໃນ node ລະດັບດຽວກັນກັບຕົວ name ກັບ age ເນາະ. ສະນັ້ນວິທີການຂຽນກໍຄ້າຍກັນເລີຍ ຂ້ອຍກໍ copy ຕົວນີ້ລົງໄປເລີຍເນາະ copy ນີ້ລົງໄປເລີຍ paste ໃສ່ກ້ອງ ແລ້ວກໍຕັ້ງຊື່ເປັນ address ຜູ້ໃດຈະຕັ້ງຊື່ແນວໃດກໍໄດ້ເນາະ. ນີ້ກໍເປັນ address key address ເອົາຂໍ້ມູນອອກຈາກ key address ແລ້ວທີນີ້ເອົາຕົວ address ນີ້ມາຜູກໄວ້ໃນຕົວ txt address ຢູ່ຝັ່ງ view ນີ້. ໂອເຄ ແລ້ວທີນີ້ກໍລອງມາຣັນເບິ່ງວ່າເປັນແນວໃດ. ລໍຖ້າໜ້ອຍໜຶ່ງເນາະ ກຳລັງ install ລະ. ໂອເຄ ຂໍ້ມູນມາລະນະ ຍົດທໍ່ 20 ຊຽງຂວາງມາແລ້ວເນາະ. ແລ້ວທີນີ້ເລື່ອງການອັບເດດຂໍ້ມູນກໍຢາກໃຫ້ຄລິກປຸ່ມນີ້ແລ້ວອັບເດດຂໍ້ມູນໄປໃໝ່ເລີຍ ປະມານນີ້. ຄອນເຊັບທີ່ຈະພາມາເຮັດມື້ນີ້ນະ. ທີນີ້ກໍໃຫ້ກັບໄປທີ່ຕົວ Java ນີ້ ຂໍມາແປງ ຕົວໜັງສືໄວ້ໃນປຸ່ມນີ້ກ່ອນເນາະ. ຈະໃສ່ເປັນ Save data to database ເນາະ database. ໂອເຄ Save data to database. ໂອເຄ ແລ້ວທີນີ້ຂ້ອຍກໍເລື່ອນເຖິງປຸ່ມນີ້ໃຫ້ມັນຍາວເທົ່າໆກັບຕົວນີ້ Save data to database ໄດ້ລະ. ແລ້ວກັບມາທີ່ຕົວໄຟລ໌ Java ເນາະ. ໃນຄລິບວິດີໂອທີ່ແລ້ວເຮົາກໍໄດ້ຜູກປຸ່ມນີ້ກັບຕົວປຸ່ມທາງນີ້ລະ. ແລ້ວທີນີ້ຂ້ອຍຈະມາຂຽນຕໍ່ເລີຍ. ຮູບແບບການຂຽນຕົວນີ້ມັນມີຫຼາຍແບບເນາະ ແຕ່ຂ້ອຍຈະຂຽນໃນແບບງ່າຍໆກ່ອນເນາະ ຂຽນໃນແບບງ່າຍໆກ່ອນ ໂດຍບໍ່ມີການດັກຈັບອີ່ຫຍັງເລີຍ. ທີນີ້ກໍຂຽນຄ້າຍໆຄືກັບຕົວນີ້ເລີຍແຫຼະ ຄ້າຍໆຄືກັບຕົວນີ້ເລີຍ ແຕ່ປ່ຽນຈາກຕົວນີ້ເນາະ on set value ນີ້ມາເປັນຂໍ້ມູນຂອງຕົວ input ຂໍ້ມູນນີ້ ຕົວ input ຂໍ້ມູນນີ້. ອັນນີ້ເປັນ address ບໍ່? ອັນນີ້ເປັນ address ຂ້ອຍກໍຈະເອົາຕົວ address ນີ້ມາຂຽນກັນ string address ເທົ່າກັບ address dot get text ເນາະ. get text ເປັນການເອົາຂໍ້ມູນອອກຈາກຕົວ edit text ນີ້ມາໃຊ້ ແລ້ວຕ້ອງຢ້ຳວ່າເປັນຂໍ້ມູນ string ດ້ວຍນະ ຕ້ອງຢ້ຳໃຫ້ບອກຕົວຂໍ້ມູນທີ່ເອົາມານີ້ວ່າ convert ມັນໄປເປັນ string ກ່ອນ ປະມານນີ້. ແລ້ວທີນີ້ກໍເອົາ address ມາແທນບ່ອນທີ່ຂຽນວ່າຊຽງຂວາງເນີ້ຍ. ໂອເຄ ແລ້ວຕໍ່ໄປກໍເປັນຕຳແໜ່ງຂອງຊື່ເນາະ ເປັນ string name ເທົ່າກັບ txt name dot get text ເໝືອນກັນເລີຍ dot to string. ໂອເຄ ແລ້ວທີນີ້ກໍ copy ຕົວນີ້ມາຂຽນຕໍ່ເລີຍ copy ຕົວນີ້ມາ ເຮົາປ່ຽນຈາກອັນນີ້ເປັນ name ແລ້ວປ່ຽນນີ້ເປັນ name ເໝືອນກັນ. ໂອເຄ ແລ້ວຕົວສຸດທ້າຍເນາະ ໂອເຄ ຂໍຈັດໃຫ້ມັນເປັນລະບຽບກັນ. ຕົວສຸດທ້າຍກໍເປັນ string age ເທົ່າກັບ txt age dot get text dot to string ນະ. ແລ້ວທີນີ້ກໍເໝືອນກັນເລີຍ ກັອບນີ້ມາວາງຕໍ່ paste ໃສ່ ປ່ຽນຕົວນີ້ເປັນ age ນະ age save value ເປັນ age. ແລ້ວທ້າຍນີ້ຂ້ອຍຈະສ້າງ toast ຕົວໜຶ່ງນະ ຕົວ message ມາແຈ້ງເຕືອນວ່າເຊບຂໍ້ມູນສຳເລັດແລ້ວ ປະມານນີ້ dot make text ແລ້ວບອກຕົວ toast ນີ້ວ່າໃຫ້ມັນຂຶ້ນຢູ່ໃນ activity main ເນາະ ຕົວ main activity dot this ນີ້ບອກວ່າໃຫ້ມັນຂຶ້ນຢູ່ໃນຕົວ activity main ເທົ່ານັ້ນ ປະມານນີ້. ຂໍ້ຄວາມທາງໃນນີ້ກໍບອກວ່າ save data successfully ຜູ້ໃດຈະໃສ່ແນວໃດກໍໄດ້ເນາະ ຕາມໃຈເລີຍ. toast dot long length dot show ດ້ວຍ ເວລາທີ່ສ້າງຕົວ message ນີ້ແລ້ວໃຫ້ມັນໂຊດ້ວຍ ຖ້າບໍ່ເອົາມັນມາໂຊກໍຈະບໍ່ເຫັນຕົວ toast ນີ້ສະແດງຂຶ້ນມາໃນໜ້າຈໍເນາະ. ໂອເຄ ທີນີ້ກໍສຳເລັດລະ ຂຽນເທົ່ານີ້ລະ ບໍ່ໄດ້ຂຽນຫຼາຍ ຂຽນສອງສາມແຖວນີ້ກໍຖືວ່າທັງເຊບຂໍ້ມູນ ທັງອັບເດດຂໍ້ມູນໃຫ້ເຮົາສຳເລັດຮຽບຮ້ອຍລະ. ຖ້າໜ້ອຍໜຶ່ງເນາະ ລໍຖ້າໜ້ອຍໜຶ່ງ. ຂໍ້ມູນມາລະ. ທີນີ້ຂ້ອຍກໍເປີດຕົວຖານຂໍ້ມູນນີ້ມາໃຫ້ເບິ່ງດ້ວຍ. ປ່ຽນຈາກຍົວທໍ່ນີ້ມາເປັນ ໂອເຄ ຂ້ອຍຂໍລົບຢູ່ໂທລະສັບເນາະ ກົດລົບຢູ່ນີ້ ມັນຈຶ່ງຈະລົບໄດ້ ເປັນຍົວທໍ່ ແລ້ວອາຍຸ ປ່ຽນຈາກ 20 ນີ້ເປັນ 21 ເນາະ 21. ປ່ຽນຈາກທີ່ຢູ່ຊຽງຂວາງນີ້ມາເປັນວຽງຈັນຊະ VIEN. VIENTIANE. ຕົວຈຳລອງໂທລະສັບຂອງຂ້ອຍຊ້າເນາະ ນີ້ຂ້ອຍເປັນແບບນີ້. ໂອເຄ ກໍລົບ ປ່ຽນຕົວນີ້ເປັນຕົວພິມໃຫຍ່ເນາະ. ໂອເຄ ວຽງຈັນ ໄດ້ລະ. ທີນີ້ກໍມາກົດປຸ່ມນີ້ກັນ ແລ້ວສັງເກດເບິ່ງຂໍ້ມູນທາງນີ້ເນາະວ່າເປັນແນວໃດ. ກົດ Save Data ໂທສຂຶ້ນມາລະນະ ຂໍ້ມູນກໍອັບເດດໄປຮຽບຮ້ອຍລະ. ຂໍ້ມູນກໍອັບເດດໄປຮຽບຮ້ອຍລະ. ເພື່ອໃຫ້ໝັ້ນໃຈວ່າມັນໄດ້ແທ້ບໍ່ເນາະ ເຫັນຂໍ້ມູນທາງນີ້ປ່ຽນລະ ແຕ່ວ່າຢ້ານມັນຊິມາບໍ່ໄດ້ຢູ່ພີ້ ຂ້ອຍກໍຈະຂໍປິດຕົວນີ້ໄປ ປິດນີ້ໄປ ແລ້ວປິດມັນອອກໄປດ້ວຍ ປິດອອກຈາກຕົວຄ້າງນີ້ໄວ້ດ້ວຍ. ແອັບທີ່ຂ້ອຍຣັນເມື່ອກີ້ນີ້ເປັນຕົວນີ້ເນາະ ເປັນ Android Firebase ນີ້ ກໍຕິກຂຶ້ນ. ລໍຖ້ານິດໜຶ່ງນະ ຂໍ້ມູນຕົວນີ້ກໍຈະຂຶ້ນມາສະແດງ ເປັນຍົວທໍ່ເນາະ 21 ວຽງຈັນລະ ຂໍ້ມູນອັບເດດໄປຮຽບຮ້ອຍລະ ແມ່ນບໍ່? ແລ້ວທີນີ້ຖ້າຢູ່ໃນຖານຂໍ້ມູນຂອງເຮົາ ມັນບໍ່ມີຂໍ້ມູນຈະເຮັດແນວໃດເນາະ? ຖ້າຢູ່ນີ້ບໍ່ມີຂໍ້ມູນເລີຍ ແລ້ວມັນຈະເກີດຫຍັງຂຶ້ນເນາະ? ໂອເຄ ຂ້ອຍຈະຂໍລົບພວກນີ້ອອກໄປກ່ອນ ລົບຢູ່ຝັ່ງຖານຂໍ້ມູນນີ້ ດຽວຈັກໜ້ອຍຊິມາພາລົບຢູ່ໃນຕົວແອັບເນາະ. ກໍລົບໄປ ລົບໄປເລີຍ. ທີນີ້ຖ້າກັບມາຢູ່ໃນຕົວແອັບນີ້ ປິດມັນໄວ້ກ່ອນເນາະ ປິດຕົວນີ້ອອກໄປກ່ອນ ແລ້ວປິດອອກໄປທຸກຢ່າງກ່ອນ. ຄລິກເຂົ້າມາໃໝ່ວ່າເປັນແນວໃດເນາະ ມັນຈະເກີດຫຍັງຂຶ້ນ. ຈະພົບວ່າແອັບເຮົານີ້ເກີດເອເຣີຂຶ້ນມາລະ. ບັນຫາທີ່ເອເຣີຕົວນີ້ກໍຄືຢູ່ໃນຖານຂໍ້ມູນນີ້ບໍ່ມີຂໍ້ມູນບໍ? ແລ້ວເວລາທີ່ເຮົາເຂົ້າມາ ເວລາທີ່ເຂົ້າມາຕົວນີ້ ເວລາທີ່ໄດ້ຂໍ້ມູນເຂົ້າມານີ້ ມັນຈະບໍ່ມີຄີຕົວນີ້ ຕົວນີ້ ຕົວນີ້ ແລ້ວແປງຂໍ້ມູນໄປເປັນສະຕຣິງບໍ່ໄດ້ດ້ວຍ. ສະນັ້ນມັນຈຶ່ງພາໃຫ້ເກີດເອເຣີເນາະ. ແລ້ວວິທີກວດສອບວ່າມັນເອເຣີບ່ອນໃດນີ້ ກໍໃຫ້ຄລິກເຂົ້າມາທີ່ Android Monitor ເນາະ Android Monitor. ແລ້ວ Max ເປີດຂຶ້ນໄປ ຕົວນີ້ເປັນຕົວເອເຣີທີ່ເຮັດໃຫ້ແອັບເຮົາຄ້າງຢູ່ນີ້ເນາະ ຕົວເອເຣີນີ້. ເຮົາມາອ່ານເບິ່ງວ່າເປັນແນວໃດເນາະ. ຕົວເອເຣີນີ້ໃຫ້ເບິ່ງແຖວຍາວໆນີ້ເນາະ ເບິ່ງແຖວຍາວໆນີ້ ເບິ່ງທີ່ແຖວຍາວໆ. ແຖວນີ້ກໍຈະບອກວ່າ ບໍ່ສາມາດ convert ຂໍ້ມູນໄປເປັນ string ໄດ້ ເນື່ອງຈາກຕົວທີ່ເອົາມາ convert ນີ້ມີຊະນິດຂໍ້ມູນເປັນ null ເນາະ. ໂອເຄ ຄວາມໝາຍຂອງມັນກໍຄືບໍ່ມີຄີຕົວນີ້ຢູ່ໃນຖານຂໍ້ມູນ ແລະ ເວລາທີ່ເອົາຂໍ້ມູນມາ convert ໄປເປັນຕົວນີ້ເນາະ ໄປເປັນ string ມັນກໍ convert ບໍ່ໄດ້ ແມ່ນບໍ່? ແລ້ວທີນີ້ວິທີກວດສອບເຮົາຈະເຮັດແນວໃດເນາະ? ກໍບໍ່ຍາກນະ ຂ້ອຍກໍຈະກວດຈັ່ງຊີ້ if data snapshot data snapshot ເນາະ dot has child dot has child name ເນາະ name dot has child name ແລະ ແນວໃດຕໍ່? ແລະ ຕົວນີ້ has child ຕົວ has child ນີ້ໝາຍຄວາມວ່າ ຖ້າມີຄີຕົວນີ້ ຖ້າມີຄີຕົວນີ້ ກໍໃຫ້ເຂົ້າມາເຮັດວຽກຂ້າງໃນນີ້ເນາະ. ຖ້າມີຄີມັນກໍຈະ return ຄ່າ true ກັບມາໃຫ້ຄຳສັ່ງ if ໃນເວລາທີ່ຄຳສັ່ງ if ເອົາມາແລກກັນ ມັນກໍໄດ້ຄືນຄ່າເປັນ true ກໍສາມາດເຂົ້າມາເຮັດວຽກຂ້າງໃນນີ້ໄດ້ເນາະ. ອັນນີ້ຕໍ່ໄປກໍເປັນ else ແລະ ສຸດທ້າຍແມ່ນ address ເນາະ. ຖ້າມີຄີພວກນີ້ຈຶ່ງຄ່ອຍເຂົ້າມາເຮັດວຽກຂ້າງໃນນີ້. ຖ້າບໍ່ມີຄີ ຂ້ອຍກໍຈະຂຽນຕົວ toast ຕົວໜຶ່ງຂຶ້ນມາແຈ້ງໃຫ້ເຫັນເນາະ ວ່າມັນເຮັດວຽກຖືກແທ້ບໍ່. dot make text ເປັນ main activity dot this no data exist in database. ຄຳເວົ້ານີ້ຂ້ອຍກໍຈະບອກວ່າບໍ່ມີຂໍ້ມູນຢູ່ໃນຖານຂໍ້ມູນປະມານນີ້. ແລ້ວ toast dot length long dot show. ໂອເຄ ແລ້ວທີນີ້ກໍຈະແລ້ວສ່ຳນີ້ເນາະ ຕົວກວດສອບວ່າຂໍ້ມູນມັນເປັນແນວໃດ. ຂ້ອຍຈະມາຣັນໃໝ່ໃຫ້ເບິ່ງວ່າເປັນແນວໃດເນາະ. ໂອເຄ ກົດຣັນແລ້ວກໍມາທີ່ໜ້າຈໍແອັບ. ລໍຖ້າໜ້ອຍໜຶ່ງເນາະ ກຳລັງເຮັດວຽກຢູ່. ພົບວ່າບໍ່ມີຂໍ້ມູນແທ້ຢູ່ໃນຖານຂໍ້ມູນເນາະ. ແລ້ວທີນີ້ ຖ້າເຮົາປ້ອນຂໍ້ມູນໃສ່ນີ້ເນາະ ປ້ອນຂໍ້ມູນໃສ່ນີ້ແລ້ວກົດ save data ຄີແຕ່ລະຢ່າງມັນຈະສ້າງຂຶ້ນໃຫ້ເຮົາໂອໂຕເມຕິກເລີຍເນາະ ໂດຍທີ່ເຮົາບໍ່ຈຳເປັນຕ້ອງມາສ້າງໄວ້ຖ້າ. ຈຸດດີຂອງຕົວຖານຂໍ້ມູນແບບ NoSQL ແມ່ນດີແບບນີ້ ໝາຍຄວາມວ່າຖ້າມັນມາຫາຕົວຄີທີ່ເຮົາເອົາຂຶ້ນຢູ່ທາງນີ້ບໍ່ເຫັນ ມັນຈະສ້າງຄີຕົວນັ້ນໃຫ້ເຮົາໂອໂຕ້ຢູ່ທາງຖານຂໍ້ມູນນີ້ເລີຍເນາະ. ທີນີ້ກໍມາລອງເບິ່ງວ່າເປັນແນວໃດ ລອງເບິ່ງ. Name ຂ້ອຍກໍຈະໃສ່ເປັນ your ອາຍຸ 21 address ວຽງຈັນ NTIANE ແລ້ວກໍກົດບັນທຶກເບິ່ງເປັນແນວໃດເນາະ. ກົດປັບ ເບິ່ງຂໍ້ມູນທາງນີ້ ຕົວນີ້ save data success ລະ ຂໍ້ມູນຂຶ້ນມາແລ້ວເນາະ. ແລ້ວຄີແຕ່ລະຢ່າງມັນຈະສ້າງໃຫ້ເຮົາໂອໂຕເມຕິກເລີຍ. ໂອເຄ ແລ້ວເລື່ອງການອັບເດດກໍຂຽນຄືດຽວນີ້ເລີຍ ບໍ່ໄດ້ປ່ຽນຫຍັງເນາະ. ເຮົາອັບເດດກັບເຊບຂໍ້ມູນຂຶ້ນຈະເປັນຄຳສັ່ງດຽວເລີຍ. ມັນຈະບໍ່ຄືກັບການໃຊ້ຖານຂໍ້ມູນແບບ relationship ເນາະ. ມັນຈະງ່າຍກວ່າການໃຊ້ຖານຂໍ້ມູນແບບ relationship ເພາະຖານຂໍ້ມູນແບບ relationship ນັ້ນເຮົາຕ້ອງໄດ້ຂຽນອັບເດດແບບໜຶ່ງ insert ແບບໜຶ່ງເນາະ. ແຕ່ ໃນຕົວຖານຂໍ້ມູນແບບ NoSQL ນີ້ ບໍ່ຈຳເປັນເລີຍ. ຂຽນເຊບກັບອັບເດດນີ້ແບບດຽວກັນກໍໄດ້. ໂອເຄ ແລ້ວນີ້ກໍຈະແລ້ວເລື່ອງຂອງການແກ້ໄຂຂໍ້ມູນ ແລ້ວກໍເພີ່ມຂໍ້ມູນແລ້ວເນາະ. ຕໍ່ໄປກໍຈະມາພາລົບຂໍ້ມູນອອກຈາກເຈົ້າຕົວຖານຂໍ້ມູນ Firebase ນີ້ວ່າເປັນແນວໃດ. ທີນີ້ຂ້ອຍກໍຈະມາທີ່ໄຟລ໌ XML ນີ້ ແລ້ວເອົາປຸ່ມຕົວໜຶ່ງມາປະໄວ້ກ້ອງເນາະ, ເອົາບັດທອນມາປະໄວ້ກ້ອງນີ້. ບັດທອນນີ້ເປັນບັດທອນເຮັດຫຍັງ? ກໍຈະເອົາເປັນບັດທອນລົບຂໍ້ມູນເອງ. ຊື່ກໍໃສ່ເປັນ btn delete btn delete ແລ້ວຂໍ້ມູນນີ້ກໍເປັນ delete data from database. Delete data from database ເວລາທີ່ສ້າງປຸ່ມໄດ້ແລ້ວເນາະ ໃຫ້ກັບໄປທີ່ໄຟລ໌ Java ກໍເຮັດຊ້ຳໆແບບເດີມໆເນາະ, ຊ້ຳໆແບບເດີມໆນີ້ btn delete ຈະຕັ້ງຊື່ແນວໃດກໍໄດ້ນະ, ຕັ້ງຊື່ແນວໃດກໍໄດ້. ອັນນີ້ກໍ btn delete delete ເທົ່າກັບຜູກມັນກັບຕົວໄຟລ໌ XML ເນາະ, ຕົວບັດທອນຢູ່ໃນໄຟລ໌ XML button file view file id r dot id dot btn delete. ພຽງເທົ່ານີ້ກໍຜູກເຂົ້າກັນໄດ້ລະ. ແລ້ວມາກ້ອງນີ້ ຂ້ອຍກໍຈະມາຂຽນຕົວ btn delete dot set on click ນະ, on click new on click listener ເປັນການສ້າງ event on click ໃຫ້ແກ່ຕົວບັດທອນຕົວນີ້. ແລ້ວທີນີ້ກໍຂຽນຈັ່ງຊີ້ root lib dot child ເນາະ, child ຖ້າເຮົາຕ້ອງການລົບຂໍ້ມູນຕົວດຽວອອກ ເຮົາກໍເຂົ້າໄປຫາຕົວນີ້ເລີຍເນາະ, ຕົວທີ່ຕ້ອງການ. ຕົວຢ່າງຂ້ອຍຕ້ອງການລົບຕົວ address ນີ້ອອກເນາະ, address dot remove value dot remove value ເລີຍ. ແບບນີ້ກໍຈະຖືວ່າເຮົາຂຽນໂຄດລົບຂໍ້ມູນອອກຈາກຖານຂໍ້ມູນ Firebase ນີ້ສຳເລັດຮຽບຮ້ອຍລະ. ແລ້ວກໍຈະຂຽນ toast ຕົວໜຶ່ງຂຶ້ນມາເນາະ, toast dot make text ເປັນ main activity dot this ຈຸດ delete data delete data successfully toast dot length long. ຕອນນີ້ໝາຍຄວາມວ່າຂ້ອຍຈະລົບຕົວ address ນີ້ອອກໄປຈາກຖານຂໍ້ມູນເນາະ. ແລ້ວກໍລອງຣັນໃໝ່ເບິ່ງເປັນແນວໃດ. ລໍຖ້າແປັບໜຶ່ງເນາະ. ລໍຖ້າ. ແລ້ວຢູ່ໃນໂຄດບອກວ່າຂ້ອຍຈະລົບເອົາແຕ່ຄີຕົວນີ້ ສະແດງວ່າກົດນີ້ປັບ ຖ້າລົບໄດ້ ຄີຕົວນີ້ຈະຫາຍໄປເນາະ. ລອງເບິ່ງ ມາລຸ້ນກັນວ່າເປັນແນວໃດ. ກົດປັບ ແດງໆລະ. ໂອເຄ ຫາຍຮຽບຮ້ອຍລະ. ເປັນຫຍັງ toast ຍັງຄ່ອຍບໍ່ສະແດງອອກມາ? ໜ້າຈະບໍ່ໄດ້ໂຊເນາະ. ຄືຕົວນີ້ບໍ່ໄດ້ໂຊ toast ອອກມາແທ້ໆ. ໂຊ ອັດໂຊ. ແລ້ວຕອນນີ້ຖ້າເຮົາຣັນໃໝ່ອີກທີກໍຈະບໍ່ໄດ້ຂໍ້ມູນຂຶ້ນມາລະ ເພາະວ່າຄີຕົວນີ້ຫາຍໄປແມ່ນບໍ່? ແລະ ຢູ່ໃນຕົວໂຄດຂອງເຮົາ ໂຄດ Java ຂອງເຮົາບອກວ່າ ຖ້າມີຄົບທຸກຄີນະ ຖ້າມີຄົບທຸກຄີມັນຈະຄ່ອຍຈະເອົາຂໍ້ມູນຂຶ້ນມາສະແດງໃຫ້ເຮົາໄດ້. ສະແດງວ່າຄີຕົວໜຶ່ງຫາຍໄປລະ ກໍຈະເອົາທຸກຢ່າງມາສະແດງບໍ່ໄດ້ລະຕອນນີ້ນະ. ແລ້ວທີນີ້ຖ້າຢາກກວດໃຫ້ຕົວໃດມີ ເອົາຂຶ້ນມາສະແດງຊິເຮັດແນວໃດເນາະ? ກໍບໍ່ຍາກ ປ່ຽນຕົວນີ້ອອກໄປນະ ຕັດນີ້ອອກໄປເປັນສ່ວນຂອງໃຜຂອງລາວ ແລ້ວກໍຈົບ. ຂ້ອຍຈະລົບຕົວນີ້ອອກໄປນະ. ກວດສອບຕໍ່ໄປບາດນີ້ນະ ກວດສອບຕໍ່ໄປ ຖ້າວ່າຕົວ age ນີ້ມີຂໍ້ມູນນະ age ມີຂໍ້ມູນກໍເຊັດສະເພາະຂໍ້ມູນ age ຖ້າ name ມີຂໍ້ມູນກໍເຊັດສະເພາະຂໍ້ມູນ name ລົງໃນຕົວ edit text ຂອງໃຜຂອງລາວນະ. if ມັນກໍຈະຂຽນແບບນີ້ຊື່ໆ ແລ້ວຕອນນີ້ເຮົາຈະຕັດຫຼາຍຢ່າງນີ້ມາໄວ້ໃນສ່ວນຂອງໃຜຂອງລາວ ກໍຈະຈົບການຂຽນໂຄດເລີຍເນາະ. ກໍຈະເຮັດງ່າຍໆຈັ່ງຊີ້ແຫຼະ ບໍ່ໄດ້ຂຽນຍາກຫຍັງຫຼາຍເນາະ ບໍ່ໄດ້ຂຽນຍາກ. ໂອເຄ ທີນີ້ລອງຣັນເບິ່ງເນາະ ຣັນເບິ່ງ. ໂອເຄ ຂໍ້ມູນມາລະ ຕອນນີ້ມາລະ ມາສອງຕົວເທັກນີ້ລະ ເພາະວ່າມັນກວດສອບສ່ວນຂອງໃຜຂອງລາວເນາະ ມັນຈະຄ່ອຍສາມາດຂຶ້ນມາໄດ້ ແລະ ສ່ວນຕົວ address ນີ້ມັນບໍ່ມີຢູ່ໃນຖານຂໍ້ມູນເນາະ ມັນກໍເລີຍບໍ່ເຮັດຫຍັງເດ້ ເພາະເຂົ້າມາເຮັດວຽກທາງໃນບໍ່ໄດ້ເນາະ. ທີນີ້ຂ້ອຍກໍຈະເພີ່ມມັນເຂົ້າໄປອີກ ເພີ່ມເຂົ້າໄປອີກ ເປັນວຽງທຽນ ວຽງທຽນເນາະ. ເພີ່ມເຂົ້າໄປອີກ ກໍຈະກັບມາທີ່ຕົວນີ້ເນາະ ທີ່ກົດເຊບ address ກໍຕ້ອງຂຶ້ນມາດ້ວຍ address ຂຶ້ນມາລະ. ແລ້ວສຸດທ້າຍນີ້ກໍຄື ຖ້າເຮົາຕ້ອງການລົບຂໍ້ມູນຫຼາຍໆຕົວອອກ ຊິເຮັດແນວໃດເນາະ? ກໍບໍ່ຍາກ ບໍ່ຍາກ ບໍ່ຍາກ ກໍພຽງແຕ່ກັອບປີ້ຕົວນີ້ ຂຽນຫຼາຍໆເທື່ອລະ ກໍສາມາດລົບທຸກຢ່າງອອກໄດ້. ຕົວນີ້ເປັນ age ເນາະ ຕໍ່ໄປເປັນ age ແລ້ວສຸດທ້າຍເປັນຫຍັງ ເປັນ name ປະມານນີ້. ທີນີ້ກໍກົດຣັນໃໝ່ເບິ່ງ. ຕອນນີ້ຖ້າມາກົດປຸ່ມ delete ນີ້ ຂໍ້ມູນກໍຈະຖືກລົບອອກໄປທັງໝົດໃນເວລາດຽວກັນ. ເຮົາຖ້າໜ້ອຍໜຶ່ງເນາະ. ກົດ delete ປັບ ຂໍ້ມູນທຸກຢ່າງກໍຈະຫາຍໄປແບບນີ້. ອັນນີ້ເປັນວິທີການລົບຂໍ້ມູນຫຼາຍໆຕົວນະ ວິທີການລົບຂໍ້ມູນຫຼາຍໆຕົວວ່າເຮົາຊິລົບແບບໃດ. ໂອເຄ ກໍໃຊ້ເວລາດົນພໍສົມຄວນນະ ຄລິບວິດີໂອນີ້. ສະນັ້ນ ມາຮອດນີ້ກໍຈະຂໍຈົບຄລິບວິດີໂອຕົວນີ້ລົງພຽງເທົ່ານີ້ເນາະ. ແລ້ວມາໃນຄລິບວິດີໂອໜ້າກໍຈະມາເວົ້າເລື່ອງຂອງການດີໄຊ ດີໄຊແລ້ວຈະໄປຕໍ່ເລື່ອງຂອງການເຊບຂໍ້ມູນໃຫ້ເປັນຂໍ້ມູນທີ່ສາມາດໃຊ້ໄດ້ຈິງເນາະ ເໝືອນກັບເຮົາສ້າງ table user ບໍ student ບໍ ແບບນີ້ຢູ່ໃນຖານຂໍ້ມູນແບບ relationship ເນາະ. ໂອເຄ.